ບາຍດີເອັຟຊີເນາະ ມື້ນີ້ມາເລາະຍິງນົກ ໂອ້ ມາເຫັນຢູ່ພຸ້ນ ຫຼາຍໂຕເຕີບ. ບໍ່ໄດ້ລົງຄລິບດົນແລ້ວ ມາເລາະເບິ່ງເນາະ ຝົນຕົກຕະຫຼອດມື້ເນາະ ຍິງຕົກໄປແລ້ວສາມໂຕເນາະ. ຕອນເຮົາຍ່າງມາຕາມທາງ ເພິ່ນຍິງຢູ່ສາມໂຕ ແຕ່ໄດ້ໂຕດຽວເນາະ ຊອກບໍ່ເຫັນ. ມັນປ່າຮົກນະ ຊ່ວງນີ້ຝົນຕົກແລ້ວ ໄມ້ມັນຂຶ້ນໄວ. ລົງຫັ້ນໂຕໜຶ່ງ ລົງຫຍັບມາຫັ້ນໂຕໜຶ່ງເນາະ ແລ້ວເຈີດມາພີ້ໂຕໜຶ່ງ ສາມໂຕ. ບໍ່ຮູ້ຊື່ມັນ ນົກນີ້ມັນນົກຫຍັງ ຄ້າຍໆຄືນົກຂວາກນີ້ນະ. ຈັກໜ້ອຍເຮົາຍັງໄປຊອກຍິງອີກເບິ່ງກ່ອນ. ຕໍ່ນົກຂວາກຫອນຈຸກເນາະ ໂຕຂົນແດງນະ ມັນ ແຕ່ວ່ານົກອັນນີ້ມາ ຍັງຫຼາຍໂຕເຕີບ. ຍິງຢູ່ນີ້ໂຕໜຶ່ງເນາະ ຕົ້ນນີ້ໂຕໜຶ່ງ ເຈີດລົງໄປພຸ້ນ ລົງຫ້ວຍພຸ້ນ ບໍ່ມີຄົນກາຍນີ້. ສາມໂຕນີ້ຖືວ່າຖືກແລ້ວ ຖືກເບິດຊຸໂຕແລ້ວ ຕົກເບິດແລ້ວ. ສຽງມັນຍັງຮ້ອງຢູ່ທາງເທິງພຸ້ນເນາະ. ຈັກໜ້ອຍຍັງໄປຊອກເອົາ. ລໍຖ້າຍິງຄູ່ນີ້ກ່ອນ. ມັນບໍ່ມາແລ້ວເນາະ ໄປຊອກເກັບນົກກ່ອນ ຢ້ານມັນກະຈ້ອນກິນເນາະ. ກໍມາຫຼາຍໂຕຢູ່ ແຕ່ວ່າບໍ່ທັນໄດ້ຍິງ. ໂອ້ຍ ໂອ້ ມັນດັກຢູ່ຫັ້ນເນາະ ປາຍໄມ້ໂຕນັ້ນ. ໂອ້ ບໍ່ເຫັນມັນ. ບິນລົງໄປລຸມພຸ້ນລະ. ໂອ້ ມັນບໍ່ມີໝາກກິນບໍ່ແນວໃດ? ສ່ວນຫຼາຍມັນບໍ່ຄ່ອຍມີໝາກແຖວນີ້. ຍາມໝາກຊ້າງນີ້ຫຼາຍໂພດເນາະ. ບໍ່ຮູ້ຕົ້ນຊິຍິງຫຼາຍຕົ້ນ. ປ່າຮົກຊິເຫັນບໍ່ເນາະ? ຝົນເນາະ ປ່າຍາວ. ນີ້ຕົ້ນນີ້ເນາະ ສອງໂຕ ຊິເຫັນບໍ່? ລົງທາງນີ້ ລົງພຸ້ນເນາະ ໂຕນີ້ເຈີດລົງພຸ້ນ. ໂຕນັ້ນໜ້າຈະງ່າຍຢູ່ ມັນປ່າບໍ່ຕຶບປານໃດ. ໂອ້ ຊິເຫັນບໍ່ເນາະ? ໂອ້ ງາມເວີຍ. ເທິງວ່າ ບໍ່ເຫັນໂຕນີ້. ຖາງເອົາແລ້ວນີ້ ດຶງໂຕລຸ່ມກ່ອນເນາະ. ສຽງນົກຮ້ອງ ມັນຊິຢູ່ໃສບາດນີ້? ເຫັນຄົນເຫັນຫຍັງເລີຍ. ບໍລິເວນນີ້ນະ ດຽວເຮົາຊອກມັນກ່ອນເນາະ ຈັ່ງຊິໃຫ້ເບິ່ງ. ສອງໂຕນັ້ນຍັງບໍ່ເຫັນເນາະ ພີ້ມາເຫັນໂຕທີໜຶ່ງເນາະ ໂຕເຮົາຍິງໂຕທີແລກມັນເຈີດເນາະ ຂົນສະຢູ່ ຄ້າຍໆຄືນົກຂວາກ. ໂອ້ໂຫ ມັນຊື່ຫຍັງນົກອັນນີ້? ຂຽດເຮົາກໍເຫັນແຕ່ແຖວນີ້ເນາະ ສ່ວນຫຼາຍມັນຢູ່ຫວຽດນາມເນາະ ນົກອັນນີ້ ປະເທດຫວຽດນາມ. ໄປນຳເບິ່ງສອງໂຕກ່ອນ. ຖາງມາເບິດແລ້ວຍັງບໍ່ເຫັນເນາະ ບໍລິເວນນີ້ນະ. ທັງໂຕທີສອງກັບໂຕທີສາມນະ. ໂຕທີໜຶ່ງມັນເອົາແປນໜ້ອຍໜຶ່ງມັນເຫັນແລ້ວ ໂຕນີ້ມັນຕຶບໂພດ. ຢູ່ໃສເນາະ? ໂຕນີ້ໜ້າຈະຖືກຫົວເນາະ ເພາະວ່າມັນຄ່ອຍໆຢ່ອນລົງມາແລ້ວຈຶ່ງຕົກເນາະ. ບໍ່ເຫັນແລ້ວນີ້ ຊອກມືກ່ອນ. ໂອ້ ຊອກຈົນແປນເບິດແລ້ວເນາະ ບໍ່ເຫັນ. ຖາງເບິດແລ້ວ ທາງເທິງກໍຖາງແລ້ວ ໂຕນີ້ກໍບໍ່ເຫັນຄືກັນ. ບໍ່ຮູ້ມັນໄປທາງໃດວະ ຖາງຈົນແປນເບິດແລ້ວ. ຖືກຄັກແລ້ວນະ ມັນຕົກເລີຍ. ປ່າມັນຮົກໂພດນະ ມັນບໍ່ຢາກເຫັນເນາະ. ໂອ້ ແບບນີ້ກໍເບິດວິຊາແລ້ວນີ້. ພະຍາຍາມສຸດຂີດແລ້ວເນາະ ຢາກໄດ້ສຸດແລ້ວ ເປັນບໍ່ເຫັນນະ. ແນມມາເມື່ອຕົກລົງນີ້ຄັກແນ່ແລ້ວ ບໍ່ຄ້າງເທິງ ມັນບໍ່ມີບ່ອນຄ້າງນະເທິງ. ແປນເບິດແລ້ວນະແຖວນີ້. ມັນທັນກິນຕິ ກະຈ້ອນກິນກໍໄດ້ເນາະ ຄັນວ່າກິນກໍຕ້ອງເຫັນຂົນເຫັນຫຍັງ. ນອກເໜືອບໍລິເວນນີ້ແລ້ວນະ. ຫາເບິ່ງອີກກ່ອນເນາະ. ຊອກບໍ່ຖືກບ່ອນມັນພຸ້ນ ມັນຂົນມາພຸ້ນ ຕິດຢູ່ພຸ້ນ ລົງມາຫັ້ນເນາະ ໂຕທີສອງໂຕນັ້ນເນາະ. ບໍ່ຖືກບ່ອນມັນອັນນີ້ນະ ໂຕມັນຊິຢູ່ໃສລະບາດນີ້ເນາະ ຂົນມັນຕິດຢູ່ຫັ້ນເນາະ. ຂົນຕິດ ໜ້າຈະລົງແຖວນີ້ແຫຼະ ຊອກບໍ່ຖືກບ່ອນເນາະ. ໂຕນັ້ນກໍໜ້າຈະຄືກັນແຫຼະ ໂຕທີສາມນະ. ພະຍາຍາມຊອກອີກກ່ອນ ມັນແນມມາແຕ່ເທິງມັນບໍ່ເຫັນນະ ມັນຢູ່ໄກໂພດ ປ່າມັນຕຶບເດ້. ນີ້ມັນກໍຕ້ອງລົງເຄືອນີ້ເນາະ ລົງມານີ້ແຫຼະ ຕ້ອງລົງບໍລິເວນນີ້ ຊອກມັນກ່ອນ. ຂົນມັນສ່ຳນີ້ຍັງບໍ່ເຫັນໂຕເດ້ນີ້. ໂອ້ ຊອກຍາກກວ່ານີ້ພຸ້ນຫວາ. ນີ້ເນາະ ມັນລົງ ນີ້ມັນກໍຕ້ອງລົງມາເຄິ່ງນີ້ເນາະ ຢູ່ບໍລິເວນນີ້ນະ. ໂຕມັນໄປຢູ່ໃສວະ? ມັນຊິບໍ່ຕາຍ. ຊອກຍາກປານໃດພຸ້ນນະ. ນົກຍາມນີ້ຊອກຍາກຍາກເນາະ. ຢູ່ພື້ນນີ້ກໍບໍ່ເຫັນຫຍັງລະ. ໄປໃສວະ? ນີ້ນະ ຂົນມັນນະເນາະ. ລົງມາເຄິ່ງນີ້ແຫຼະນີ້. ລົງມານີ້ມັນກໍຕ້ອງລົງມານີ້ແຫຼະ ມັນຈະໄປໃສ? ວ່າຊິມີໂຕໄປກິນແຫຼະ. ຊອກເບິ່ງອີກກ່ອນ. ໂອ້ ລົງມາຢູ່ນະ ຄັກແທ້ຄັກວ່າ ມັນຂີ້ເຫຍື້ອປົກເນາະ. ໂອ້ ເກືອບຍອມລະ ຊອກແທ້ຊອກວ່າ ຍັງຕົວລຸ່ມບາດນີ້ນະ. ແລ້ວມັນ ຂົນມັນຕິດລົງມານີ້ເນາະ. ເກືອບກິນນົກແລ້ວ. ຍິງຢູ່ເທິງມັນກໍສອງໂຕ ຊິມໜ້າບໍ່ເຫັນ. ເບິ່ງໂຕນີ້ບາດນີ້ມັນຢູ່ໃສ? ໄດ້ນີ້ ໂຕທີສອງເນາະ ໂຕນີ້ ບ່ອນເຮົາຍິງຢູ່ນີ້. ໂອ້ ເມື່ອຍຊອກແລ້ວຍັງບໍ່ເຫັນແທ້ໆ. ແປນເບິດເລີຍ ບໍລິເວນນີ້ແຫຼະມັນຕົກເນາະ. ມັນຍິງຢູ່ງ່ານີ້ ມັນຍັງຈື່ງ່າມັນໄດ້ຢູ່ ເທິງນີ້ແຫຼະເນາະ. ມາຈາກຕ່ຳໆນີ້ແຫຼະ ຍິງມັນຕົກລົງມາບໍລິເວນນີ້ແຫຼະ. ມັນຊິລົງດຸມພໍດີຫວາ. ບໍ່ເຫັນກໍຢ່າໃຫ້ບາບເດີເນາະ ຂ້າເພື່ອກິນເນາະ ເຮົາບໍ່ແມ່ນຂ້າຖິ້ມເນາະ. ນີ້ ມັນຊອກບໍ່ເຫັນກໍຈຳເປັນນະ. ຊອກເບິ່ງອີກກ່ອນ ໂຕທີສາມນະ ໂຕນີ້ຍັງບໍ່ເຫັນ. ເທິງຫັ້ນເນາະ ໜ້າຈະຕົກລົງມາບໍລິເວນນີ້ນະ ນີ້ມັນໄປໄກໃສ. ແນມລົງມາກໍເຫັນຢູ່ນະ ພຸ້ນ ຍິງຢູ່ເທິງ ແນມເທິງພຸ້ນເນາະ. ແນມລົງມາມັນກໍລົງເຄິ່ງນີ້ນະ. ມັນຖືກຄັກນຳຢູ່ແຫຼະນະ ແຕ່ວ່າຊອກມັນກໍບໍ່ເຫັນນະ. ເຫຍື່ອປົກຄືໂຕທີສອງອັນນີ້ບໍ່ຈັກ. ມາຊອກຢູ່ນີ້ເກືອບເປັນຊົ່ວໂມງລະ ມັນບໍ່ເຫັນນະ. ບໍ່ເຫັນກໍຢ່າໃຫ້ບາບເດີເນາະ. ລ່ານົກລ່າຫຍັງເພື່ອເປັນອາຫານເນາະ. ນີ້ເນາະ ຂ້າຖິ້ມລ້າໆນີ້ບາບເດ້ເນາະ. ນີ້ເຮົາຊອກບໍ່ເຫັນ ຍອມເບິດວິຊາລະ. ທາງເປັນປ່ຽນເບິດ ປານເຖິງບ້ານລະ. ມານີ້ເລາະມາ ມັນຍິງນົກກະລອງທອງຢູ່ອີກໂຕໜຶ່ງເນາະ. ປ່າຮົກແທ້ຮົກວ່າ ບໍ່ຮູ້ທາງຊິເຂົ້າເລີຍ. ທາງອັນໃດເນາະນີ້ເນາະ. ໄດ້ນົກສາມໂຕແລ້ວ ໂຕທີແລກໂຕຍິງຕົ້ນ ອີກໂຕໜຶ່ງມັນບໍ່ໄດ້ເລີຍນະ ໂຕນັ້ນນະ. ມາເບິ່ງໂຕນີ້ມັນຊິໄດ້ບໍ່ນີ້. ໝູ່ປະໂທນຳໄປກິນເຫຼົ້າແຫຼະ. ໂອ້ຍ ເມື່ອວານນີ້ກໍກິນແລ້ວເນາະ. ຍັງຂົນມັນຕິດຢູ່ ຂົນຕິດຢູ່ໃບໄມ້ຫັ້ນ. ຫາວິທີເຂົ້າໄປກ່ອນ ລຸ່ມມັນກໍຕິດຢູ່ຫັ້ນເນາະ. ຕົກແຫຼະໂຕນີ້ນະ. ແຕ່ວ່າເຮົາເຂົ້າມາແລ້ວມັນເຫັນໂລດເນາະ. ທາງເຂົ້າມາມີແຕ່ໜາມເນາະ. ໂອ້ ເຫັນບໍ່? ນົກອັນນີ້ເນາະ. ນົກຍາມນີ້ເອົາຍາກເນາະ. ຢູ່ມໍ່ໆ ແຕ່ວ່າມັນຕຶບນະ. ເອົາໄປ ໄດ້ໄປລ້ຽງນີ້ງາມເລີຍນົກອັນນີ້ນະ ກະລອງທອງ. ສີ່ໂຕເນາະ. ເອົາເລາະຄືນບາດນີ້ ໝູ່ກະໂທນຳຢູ່. ເອົາເລາະນຳທາງກັບຄືນມາພີ້ນະ. ເຫັນຢູ່ນີ້ອີກໂຕໜຶ່ງ ຍິງຕົກແລ້ວ ຂົນປິວ. ໂອ້ຍ ແຕ່ບ່ອນຍາກໆເວີຍ ບໍ່ຍິງກໍຊິບໍ່ມີເດ້ ບໍ່ມີນົກໃຫ້ຍິງເດ້. ຢູ່ກ້ານກ້ວຍໂຕນັ້ນນະ ເຫັນແລ້ວກໍຍົກໃສ່ເລີຍ ບໍ່ມີບ່ອນກ່າຍເລີຍ. ສອງໂຕ ໂຕໜຶ່ງໄປທາງໃດບໍ່ຮູ້ ຍິງບາດດຽວນະ. ເອົາລົງໄປເບິ່ງກ່ອນ ທາງລົງ ບັກຍາກ. ອັນນີ້ມີໜາມກໍທຳມະດາ ໜາມຫຼາຍໂພດ. ໃຄແຕ່ໃສ່ເກີບບູດມາມື້ນີ້. ໂອ້ໂຫ ຍິງຢູ່ນີ້ນະ ມີກ້ານກ້ວຍຕົວນີ້ ຂົນຍັງຕິດຢູ່. ຕົກລົງເລີຍ ຄາໜາມ. ເຫັນຢູ່ນີ້ນະເນາະ ລົງນີ້ແຫຼະ. ໂອ້ ຂອງເຂົາ ຊອກໝາກຜີໄປລາບພ້ອມເດີມື້ນີ້. ຕູ້ເຢັນກໍມີສາມສີ່ໂຕ. ກ້ວຍກໍມີເນາະ ລົງມາພີ້. ວ່າບໍ່ເຫັນ ຢຽບກົກມັນເບິດເລີຍ ເອົາມີດຖາງມັນກ່ອນ ບໍ່ເຫັນເນາະ ວ່າມັນຊິຟົ້ງລົງໄກປານນີ້ຫວາ ມັນມາລົມພີ້ຫວາ ມັນຢູ່ກ້ານກ້ວຍກ້ານນັ້ນນະເນາະ ມັນກໍໜ້າຈະລົງໝົດບໍລິເວນນີ້ ຊອກດີໆມັນກ່ອນ ສຽງນົກລ່າ. ໂອ້ ບໍ່ເຫັນແທ້ໆເດ້ນີ້ ຟັງສຽງຖືກບັກຄັກແລ້ວນະ ຂົນສະຕິດຢູ່ນຳອັນກ້ານກ້ວຍ ນີ້ນະ ຍິງຢູ່ນີ້ນະເນາະ ກ້ານນີ້ນີ້ນະ ມັນຊິໄປໃສວະ? ໂອ້ ເປັນຕາງຶດເວີຍ ບໍ່ເຫັນ ມັນບໍ່ໄດ້ຮົກບໍ່ໄດ້ຫຍັງເທົ່າໃດນະ ບັດໂຕຮົກໆເຂົ້າໄປມັນເຫັນ. ຈັ່ງໃດວະ ຈັບຢູ່ນີ້ນະ ມັນກໍຊິລົງນີ້ລະບໍ່ ມັນຊິໄປໃສວະ ຄູ່ມັນມາຮ້ອງ. ປືນກໍບໍ່ໄດ້ມາ ປືນຢູ່ປາຍເທິງ. ໂອ້ ເສຍນົກອີກແລ້ວນີ້ນະ ໂອ້ຍ ຊອກຍາກປານນີ້ຫວາ ລຸ່ມກໍບໍ່ມີ ບໍ່ຢູ່ແລ້ວນະ ນົກນີ້ມັນບົດໄປໃສໄດ້ແລ້ວນະ ຊອກບໍ່ຖືກບ່ອນຊື່ບໍ່. ສາມໂຕແລ້ວເນາະ ມື້ນີ້ເນາະ ເສຍບໍ່ເຫັນ ມັນມາ ມັນກໍມາເຄິ່ງນີ້ນະ ມັນຢູ່ນີ້ນະ ມັນຊິລົງໄປໃສວະ? ມັນລົງເປັນຈັ່ງໃດ? ມີຫຍັງນະ? ໂອ້ ແລ້ວ ເສຍນົກອີກແລ້ວ ສົມຄາບືນລົງມາບັກຍາກເນາະ. ມັນກໍຟົ້ງ ມັນກໍຈະບໍ່ຟົ້ງໄກປານໃດນະ ປະມານນີ້ແຫຼະ ຟົ້ງນະ. ເສຍເນາະ ໂຕນີ້ບໍ່ໄດ້ ຍອມ ບາບກໍແລ້ວກັນ ຊອກບໍ່ເຫັນ. ບືນຂຶ້ນມາເທິງນີ້ເນາະ ມາເອົາປືນ ພໍດີເຫັນນົກກິນປີມາຈັບພຸ້ນ ຕົ້ນນະພຸ້ນ ແນມຈະບໍ່ເຫັນເນາະ ເບິ່ງດູ ຊູມໃຫ້ເບິ່ງ ຕົ້ນໄມ້ຕົ້ນແຫ້ງໆ ຕົ້ນນັ້ນ ງອຍຢູ່ປາຍນະ 40-50 ແມັດບໍ່ຫຼຸດແລ້ວເນາະ ໄປນີ້ ບໍ່ກາຍຊ້ຳ ບໍ່ມີບ່ອນກາຍເນາະ ເອົາຍົກຢອງເຂົ້າແລ້ວກໍຍິງຕົກລົງພຸ້ນ ເຈີດ ເຈີດລົງມາທາງນີ້ ໄປຊອກເບິ່ງມັນຊິເຫັນບໍ່ ບ່ອນນັ້ນມັນເປັນແປ້ນຢູ່ເນາະ ໜ້າຈະເຫັນຢູ່ດອກ ລະຫວ່າງນັ້ນເນາະ ເຈີດຈາກປາຍຕົວນັ້ນລົງມານີ້ເນາະ ລະຫວ່າງນີ້ ໄປເບິ່ງມັນຊິເຫັນບໍ່. ອອກຈາກບ່ອນເຮົາຍິງ ເຮົາກໍອອກມານຳທາງນີ້ ມັນບໍ່ມີທາງໄປ ມັນຮົກ ປາຍໄມ້ຕົວນັ້ນ ບໍ່ຮູ້ວ່າຖືກໃສເນາະ ໄລຍະມັນໄກ ຖືກຫົວ ຖືກປີກກໍຍັງບໍ່ຮູ້ ຄ່ອຍໆ ແລ້ວມັນກໍເຈີດລົງໄປທາງລຸ່ມ ທາງເຂົ້າ ຮົກໄປເລີຍປ່າແຖວນີ້ ເຜິ້ງຫຼາຍຂະໜາດ ຜູ້ສ້າງນຳນີ້ໄດ້ຢູ່ເດ້ນີ້. ເຈົ້າເຫັນເຂົາເຈົ້ານຳເຜິ້ງ ມັນໂຕໃດມັນມີເກສອນຕິດຂາຫຼາຍໆ ແລ້ວເຂົາເຈົ້ານຳນະເນາະ ນຳເບິ່ງແລວມັນໄປນະ ເຜິ້ງເບິດ ຫຼາຍ. ທາງເຂົ້າໄປນະ ທາງຮ່ອມນ້ອຍໆ ຕົວເຜິ້ງກໍຫຼາຍ. ໂອ້ ໜ້າຈະເປັນຮັງແລ້ວເນາະ ຊ່ວງນີ້ມັນເອົາເກສອນຫຼາຍ. ເຜິ້ງເນາະ. ເອົາວິທີເຂົ້າໄປກ່ອນ ມັນຕຶບໂພດ. ເອົາບຸເຂົ້າມາຮອດກ່ອງຕົ້ນມັນແລ້ວ ຕົ້ນມັນຢູ່ນີ້ນະ ບ່ອນເຮົາຍິງນີ້ ມັນເຈີດລົງມາພີ້. ມັນຊິຢູ່ບໍ່? ຈື່ບ່ອນບໍ່ນໍ ບັດນີ້ ເຈີດລົງມາແນວນີ້ເລີຍ. ຈື່ບໍ່ນໍ ປາເປັນແນວນີ້ນະ. ຊິເຫັນບໍ່ເນາະ ໂຕກໍໂຕຫຼາຍຊັ້ນເນາະ ເຈີດລົງມານີ້. ວິທີມັນກໍໄດ້ຊອກມັນກ່ອນ. ໂອ້ຍ ຢ່າມັນກາຍໄປພຸ້ນຫຼາຍກວ່າເດີ ນີ້ເດີ ເພາະວ່າມັນລົງມາວາງອັນນີ້ນະ ວາງຕົ້ນນີ້ນະ. ເອົາແຕ່ພີ້ແຫຼະ ຍິງໄກໄປນີ້ແຫຼະ ຊອກຍາກຍາກ. ຫາຟາມກ່ອນ ຍິງມັນບໍ່ຢູ່ກັບບ່ອນນະ ມັນເຈີດມາທາງນີ້ນະ. ແຕ່ມັນຢູ່ນະ ມັນຊອກງ່າຍຢູ່ ມັນເຈີດມາແນວນີ້ ມັນຢາກຊອກຍາກນະ ຍິງບໍ່ຈື່ບ່ອນມັນ. ຍິງບ່ອນໜຶ່ງໄປຕົກບ່ອນໜຶ່ງຫັ້ນນະ ຍາກ. ເຫັນມັນເຈີດເຈີດເຈີດລົງມາທາງພີ້. ກໍຊິຊອກຈົນສຸດຄວາມພະຍາຍາມເຮົາແຫຼະເນາະ ບໍ່ເຫັນແລ້ວກໍຢ່າເທົ່ານັ້ນເນາະ. ຊອກລຸ່ມນີ້ກ່ອນ ລຸ່ມກໍບໍ່ເຫັນເນາະ. ນະ ມັນລົງມາວາງນີ້ນະ ບໍລິເວນນີ້ແຫຼະ. ຍິງນີ້ ໂອ້ ມັນໄກພິລຶກເນາະ 60 ປາຍແມັດນີ້ເນາະ. ມາເບິ່ງລຸ່ມແຮ່ງໄກກວ່າຢູ່ເທິງອີກ ໄລຍະປະມານ 50 ບໍ່ຫຼຸດແຫຼະ. ຊອກແຖວນີ້ກ່ອນ ໂອ້ ບໍ່ເຫັນແທ້ໆເນາະ ຊອກຄວາຍໄປແລ້ວ. ກິນປີລາຍໃຫຍ່ຫັ້ນນະເນາະ ສ່ຳນົກຂວກມັນເດ້ ນົກອັນນີ້ກໍໄດ້ເນາະ ໃຫຍ່ເຕີບ. ຍິງຢູ່ເທິງນີ້ນະ ມັນເຈີດລົງມານີ້ຄັກແນ່ລະ ມັນບໍ່ເຫັນວະ. ປ່າຕຶບໂພດເນາະ ຢ່າມັນ ເສຍເວລາດົນເຕີບລະ ຍິງໄກໂພດ ເສຍນົກລະລະ ສີ່ໂຕແລ້ວນະມື້ນີ້ເສຍ. ຊອກຕໍ່ໄປ ໃກ້ຊິຮອດຫ້ອງການ ອີກປະມານ 100 ປາຍແມັດກໍຮອດ 100 ປາຍ 200. ຮ້ອງມາອີກໂຕໜຶ່ງ ກິນປີເນາະ ເປັນສຽງຮ້ອງ. ຢູ່ພຸ້ນຍັງບໍ່ຫຼາຍໂຕເນາະ ແລ້ວເຮົາບໍ່ຍິງມັນຊື່ໆ ມັນໄກໂພດ. ຫຼາຍໂຕ ຫຼາຍ ຊອກບໍ່ເຫັນແລ້ວ ຄັນຍິງ ມັນມໍ່ໆເນາະ ໄກເຕີບ 30-40 ແມັດ ຫຼາຍ ປະມານເກືອບ 10 ກວ່ານົກເລີຍ. ນົກຫຍັງວະ? ນົກທອງຫວາ? ໄລ່ກັນຢູ່ເທິງ. ມັນເອົາງ່າຍໄດ້ຍິງເລີຍເດ້. ຫຼາຍໂຕເດ້. ເປີດສຽງຕໍ່ມັນມາບໍ່ກັນ. ຕໍ່ມາສອງສາມໂຕ ຍິງຢູ່ນີ້ໂຕໜຶ່ງເນາະ ລອງທອງ ແລ້ວກໍຢູ່ຫັ້ນໂຕໜຶ່ງ ໂຕນັ້ນພຸ້ນເນາະ ລົງມານັ້ນນະ ລົງມາທີ່ເຫັນບໍ່? ປ່າຫົກຄົນ ອອກຍາກ. ຍເດ້ ເຮົາບໍ່ຕ້ອງໄປຍິງ ມັນຢູ່ໄກໂພດ. ອັນນີ້ວ່າມາມໍ່ສຸດແລ້ວເດ້ ເຫັນບໍ່? ຕົກບໍລິເວນນີ້ນະ ກໍແນມເບິ່ງຄັກແລ້ວ. ຊອກເບິ່ງກ່ອນ. ຊອກໂຕທີສອງນີ້ກໍບໍ່ເຫັນຄືກັນ. ໂອ້ ເສຍດາຍເວີຍ. ຍິງລົງມານີ້ຄັກບໍ່ຄັກໜຶ່ງນະ. ກໍເລືອກບ່ອນວ່າທີ່ວ່າຍິງແລ້ວເອົາງ່າຍທີ່ສຸດເລີຍ. ຊອກຍັງບໍ່ເຫັນຢູ່. ຕົກຄັກແນ່ແລ້ວນະ. ໂຕນັ້ນກໍບໍ່ເຫັນນະ ແຕ່ວ່າບໍ່ໄດ້ຊອກຄັກໂຕນັ້ນ. ໂຕນີ້ຖາງເປັນພຽງໝົດລະ. ຫ້າ ຫົກ ຫົກໂຕແລ້ວເນາະ ເສຍມື້ນີ້ ເສຍຫຼາຍບໍ່ໄດ້ ໄດ້ສີ່ໂຕ. ຄືນໄປຊອກໂຕນັ້ນກ່ອນ. ໂຕນີ້ບໍ່ເຫັນລະ ເປັນອາຫານກະຈ້ອນລະ. ກະຈ້ອນຖືກເລກແລ້ວມື້ນີ້ ນີ້ນະ ຫົກໂຕລະ. ຍິງແນມລົງມາບັກຄັກ ລົງມານີ້ນະ ແຕ່ມັນບໍ່ເຫັນ. ສີ່ໂຕລຽນກັນເລີຍເນາະ ມັນ ໂອ້ ເບິດກຳລັງໃຈຊອກລະ ບໍ່ເຫັນເນາະ. ຍິງແລ້ວຊອກບໍ່ເຫັນນີ້ ໂອ້ ເບິດແຮງເລີຍ ບໍ່ມີກຳລັງໃຈຍິງເລີຍ ນົກກໍໄດ້ ເບິດແຮງຊອກລະ. ດາມ ແປດໂຕແລ້ວນະນີ້. ນັ້ນກໍຍິງຢູ່ເທິງຫັ້ນເນາະ ລົງມາ ຕົກລົງມາຫັ້ນ ແນມລົງມາບັກຄັກເລີຍ ແຕ່ເບິ່ງກໍບໍ່ເຫັນ. ໂຕນີ້ກໍຍິງຢູ່ມໍ່ໆນີ້ ຍິງ ກໍຕົກລົງມານີ້ ບໍ່ເຫັນອີກ. ເຫັນແລ້ວກໍຢ່າເທົ່ານັ້ນແຫຼະ ຊອກເມື່ອຍລະ ໄດ້ເທົ່າໃດກໍເອົາສ່ຳນັ້ນແລ້ວກໍຢ່າ. 11 ໂມງປາຍແລ້ວ ທາງນັ້ນກໍຍັງຖ້າຢູ່ ໂທນຳອີກແລ້ວ. ຢ່າມັນເນາະ ບໍ່ເຫັນແລ້ວ. ໂອເຄ ເລາະໆເມືອເລີຍບັດນີ້ນະ ບໍ່ເຫັນແລ້ວກໍຢ່າ. ຊິເມືອແລ້ວມັນຍັງຮ້ອງມາຢູ່ ນົກປີໂຕນັ້ນ. ຊອກໄປຊອກມາພັດຍັງເຫັນຢູ່ເນາະ ໂຕນີ້ຕົກຢູ່ເທິງພີ້ ໂຕທີແລກເນາະ. ໂອ້ ໂຕນັ້ນເນາະ ຊອກອີກບໍ່ ຢູ່ເທິງຄືກັນ. ຊອກກາຍມັນເນາະ ມັນຊອກລຸ່ມພີ້ ມັນຢູ່ເທິງພີ້ ໃກ້ໆກັນນີ້ເນາະ. ສີມັນຄື ຄ້າຍໆຄືໃບໄມ້ ມັນຊອກຍາກ. ຮ້ອງຢູ່ນະ ຄຸງເອີຍ ມັນປ່າຕຶບພຸ້ນນະ. ລຸ່ມ ປີກໍບໍ່ມີເນາະ ຊອກປີໄປລາບນົກ. ໂອ້ຍເນາະ ຄືນໄປເບິ່ງໂຕນີ້ອີກກ່ອນ ຊອກກາຍມັນ. ນີ້ເຮົາຍິງຢູ່ນີ້ແຫຼະເນາະ ມານີ້ອີກແລ້ວ. ຍິງຕົກລົງນີ້ນະ ຊອກບໍ່ຖືກບ່ອນເສີຍເນາະ ຊອກຄືນໃໝ່ກ່ອນ. ໂອ້ ໄປກາຍນົກເນາະ ມັນຢູ່ພີ້ນະ ຮ້ອງຢູ່ພີ້ນະ. ລຸ່ມເນາະ ທາງລຸ່ມມັນມີໝາກປີ ເຮົາໄປຍິງກະຮອກມື້ນັ້ນ ຝົນຕົກແລ້ວບໍ່ໄດ້ໄປເລີຍ. ບໍ່ໄດ້ຍິງເນາະ ເລາະມາຮອດພີ້ລະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ໄດ້ນົກຫ້າໂຕ ເສຍຫ້າໂຕເນາະ ຊອກບໍ່ເຫັນ. ຍິງຖືກຢູ່ ແຕ່ວ່າຊອກບໍ່ເຫັນ. ເອົາໄວ້ພໍ້ກັນຄລິບໃໝ່. ຊ່ວງນີ້ມັນບໍ່ຄ່ອຍມີນົກເນາະ ບໍ່ຄ່ອຍໄດ້ຍິງປານໃດ. ຂໍຈົບຄລິບເນາະ.